ະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ອຸ່ນກໍໄປສົ່ງນ້ອງບອນໄປໂຮງຮຽນແຫຼະ ໃຫ້ເພິ່ນເອົາປາກະປ໋ອງໄປກິນ ແລ້ວກໍທອດຮອດດອກນຳແດ່ເນາະພີ່ນ້ອງເນາະ. ປ້າ ມື້ນີ້ລົມເດີພີ່ນ້ອງເດີ ລົມແທ້ລົມວ່າເລີຍ. ໂອ້ ຮັງມົດແດງນະ ຄືຊິຕື່ນເລີຍພີ່ນ້ອງ ຮັງບັກໃຫຍ່. ຮັງມົດແດງ. ຝົນຕົກພີ່ນ້ອງ ຫາກະເຊົາເນາະພີ່ນ້ອງເນາະ. ຖາມວ່າຕົກເຫິງບໍ່ ກະປະມານ 20 ນາທີ ຫຼື 30 ນາທີແຫຼະ ແຕ່ວ່າຕົກບໍ່ແຮງ ຕົກແຈກໆໆໆ ແລ້ວກະເຊົາ. ບັດນີ້ຫາລົມພີ່ນ້ອງ ມື້ນີ້ແດດ ແດດບໍ່ມີປານໃດ ແດດບົດ ບົດແດດ ຄຶ້ມຢູ່. ອຸ້ຍໆ ໄປມ້ຽນລູກໄປ. ບັນຍາກາດດີມື້ນີ້ພີ່ນ້ອງເອີຍ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນອີກຄັ້ງພີ່ນ້ອງ. ອຸ່ນກະຊິແລ້ວວຽກແລ້ວອີ່ຫຍັງແລ້ວ ອຸ່ນກະຊິໄປເສຍຫຍ້າພີ່ນ້ອງ ເພາະວ່າມັນບໍ່ແດດເດີພີ່ນ້ອງເດີ ມັນມືດຄຶ້ມຢູ່ເດີພີ່ນ້ອງເດີ. ມາ ມາລູກມາ. ອໍໂຕ້ກະມີຜູ້ຍິງສອງຄົນ ເພິ່ນມາຖາມຫາສາວແຂກພີ່ນ້ອງເອີຍ. ເພິ່ນມາຖາມຫາສາວແຂກ ແລ້ວກະ ຄົນກໍເມົາແຕ່ພອຍ ເມົາແຕ່ລົມກັນ. ບ່າວເຕ້ໂທມາ ສຽງໂທລະສັບດັງ ອໍໂຕ້ແລ່ນເຂົ້າໄປ ແລ່ນໄປເອົາໂທລະສັບມາໃຫ້ແມ່. ຮູ້ຄວາມຢູ່ພີ່ນ້ອງ ຕ່າງແຕ່ບໍ່ເວົ້າພີ່ນ້ອງເອີຍ. ຄືເຮົາບອກໄປອັດຕູ້ ໄປອັດຕູ້ ແລ້ວກໍແລ່ນໄປອັດພີ່ນ້ອງ. ຮັກແຕ່ບໍ່ເວົ້າຊື່ໆ ຮັກ ແຕ່ວ່າເວລາເຮົາເວົ້ານີ້ ລາວຮູ້ວ່າເຮົາສື່ສານເຖິງຫຍັງຫັ້ນນະ. ມາ ມາ ລົງມາໄວໆ. ຄົນກໍຊິເຮັດນີ້ແຫຼະ ລົກຫຍ້າລົກຫຍັງໃຫ້ມັນແລ້ວເນາະພີ່ນ້ອງເນາະ. ແລ້ວ ແລ້ວກໍແປງເຮັດນານເຮັດຫຍັງດີໆ ກໍມີແຕ່ເອົາຜັກມາລົງມາຫວ່ານ. ສຽມມັນຍັງບໍ່ທັນໄປເອົາຢູ່ເຮືອນເອື້ອຍພຸ້ນ. ນີ້ແຫຼະພີ່ນ້ອງ ອຸ່ນວ່າຊິປູກຊະນີ້ເນາະພີ່ນ້ອງເນາະ ປູກຜັກ ນີ້ແຫຼະ ອຸ່ນຊິລົກ ຊິອະນາໄມມ້ຽນນຳມື້ນີ້. ແມ່ລົກຫຍ້າລູກ ແມ່ຊິປູກຜັກເດີ. ນີ້ພີ່ນ້ອງ ລົກອອກ ແຕ່ວ່າຊິປູກແຕ່ເຂດນີ້ແຫຼະພີ່ນ້ອງນີ້ເນາະ ເຂດນີ້ໄປ ທີ່ກໍເຂດນີ້ ຫາກຊິເຮັດມາຮອດເຂດນີ້ກ່ອນພີ່ນ້ອງ ເພາະວ່າມື້ເຊົ້ານີ້ອຸ່ນກໍໄດ້ມ້ຽນມັດເດ້ພີ່ນ້ອງ ລົກຫຍ້າລົກຫຍັງອະນາໄມຮຸບອອກພຸ້ນ ໄປນຳແດ່ແລ້ວເນາະພີ່ນ້ອງ. ມື້ນີ້ກໍຊິລົກກໍຊິເສຍໄປຕາມມື້ນີ້ແຫຼະພີ່ນ້ອງເອີຍ ພໍໄດ້ປູກຜັກ ພໍໄດ້ເກັບກິນ ພໍບໍ່ໄດ້ຊື້ໝູ່. FC ເພິ່ນເວົ້າມາກໍແມ່ນຄວາມເພິ່ນຫັ້ນແຫຼະ ດິນດອນກວ້າງຂວາງ ປູກ ອ້າວ ຫວ່ານໄວ້ ໂຕໃດຂຶ້ນກໍກິນ ໂຕໃດບໍ່ຂຶ້ນແລ້ວກໍຢ່າ. ເພາະອຸ່ນປູກນະຫັ້ນກໍຍັງຂຶ້ນບັກງາມໆນະພີ່ນ້ອງເອີຍ. ເບິ່ງເທົ້ານະພີ່ນ້ອງ ອັນຢາກໃຫ້ຂ້ອຍນະພາໄປເລາະ ນີ້ ຢາກໃຫ້ພາຂີ່ລົດຈັກເລາະພີ່ນ້ອງເອີຍ. ໄຫ້ແອດຢູ່ຫັ້ນ ແຕ່ອຸ່ນເຮັດບໍ່ສົນໃຈ ມາລົກຫຍ້ານີ້ເສີຍນີ້. ອຸ່ນກໍເລີຍວ່າ ຍັງບໍ່ທັນໄດ້ຄລິບອີ່ຫຍັງເລີຍ ກໍເລີຍວ່າ ເອົາໄປເອົາອັນໂທລະສັບມາຖ່າຍຄລິບໃຫ້ FC ກ່ອນ ເບິ່ງລົກຫຍ້າລົກຄາຊິຮອດໃສ ຊິແລ້ວບໍ່ມື້ນີ້ ມາເບິ່ງນຳກັນພີ່ນ້ອງ. ອອກ ຫຍັບອອກ ຫຍັບອອກລູກ. ມັນຈັບມາຫຍັງຫັ້ນນະ? ຮະ? ໂອ້ຍ ຕາຍແລ້ວ ໂດຍ ຕາຍ ຕາຍຢູ່ບໍ່? ຈັບມາຫຍັງແມ່ເວົ້າຫາ? ອັນນີ້ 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 ມາ ມາ ບໍ່ເຮັດ ອຸ້ຍ ອຸ້ຍ ລູກ ອຸ້ຍ ອຸ້ຍ ລູກເດີ ມາລູກເດີ ມາລົກຫຍ້າໄວໆ ໂຕະ ລົກຫຍ້າໄວໆ ນີ້ ໄວໆ ລົກຕຶກໆ ໄວໆ ໄວໆ ໄວໆ. ມາ ມາ ລົກຫຍ້າ ລົງມາ ລົກຫຍ້ານີ້ໄວໆ ນີ້ ຕຶກ ຕຶກ. ອົ້ນກໍລົກໄປຮອດຫັ້ນພີ່ນ້ອງເອີຍ ຝົນຕົກ. ໂອໂຕ້ກໍນັ່ງ ຍັງໜ້ອຍດຽວພີ່ນ້ອງເອີຍ ຝົນຕົກ. ເຂົ້າກ່ອນ ເຂົ້າກ່ອນ ໂທລະສັບປຽກ. ໂອໂຕ້ກໍນັ່ງຫຼິ້ນຂີ້ຊາຍນີ້ ແຂ່ງຝົນຢູ່. ພາລູກເຂົ້າກ່ອນພີ່ນ້ອງ ຝົນມາແລ້ວ. ໂອ້ຍ ລົກຫຍ້າໃກ້ຊິແລ້ວ ພັດວ່າຝົນຕົກພີ່ນ້ອງເອີຍ. ທີແລກວ່າ ໂອ້ ຄືຊິບໍ່ແຮງດອກ ລົກໄປນີ້ແຫຼະ ບໍ່ປຽກຍ້ອນດອກວ່າ ເຂົາວ່າ ແຮງເຂົ້າ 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 ແຮງເຂົ້າ. ມີແຕ່ຝົນຕົກເຊົາ ແລ້ວກໍແມ່ນໄປເຮັດໜ້ອຍໜຶ່ງ ແລ້ວກໍຖືວ່າແລ້ວ. ແລ້ວ ແລ້ວກໍອົ້ນຊິເອົາໄມ້ໄປຂັນໄປຫຍັງ ແລ້ວກໍຊິໄປເອົາສຽມຂຸດ ເຮັດນານ ເຮັດເປັນລັອກ ເປັນລັອກ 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 ພີ່ນ້ອງເອີຍ ເຮັດຍາວໄປເລີຍ. ພາກເບິ່ງນັ້ນກໍເຮັດທາງຍ່າງ ເວລາຫົດຜັກ. ເທົ້ານີ້ກໍປຽກຂີ້ມູກຍ້ອຍນະ ໂອ້ຍ ຕາຍແລ້ວ ບໍ່ສະບາຍແລ້ວນີ້. ເອົາມານີ້ ຫົວປຽກ ເຫັນບໍ່? ເອົາ ກໍລົກຫຍ້າໃກ້ຊິແລ້ວ ເພາະວ່າຝົນຕົກເນາະພີ່ນ້ອງເນາະ. ວ່າຊິໄປເອົາສຽມອັນນຳສາວນ້ອຍ ສາວນ້ອຍລາວຢືມສຽມໄປຂຸດກິໂລວ່າ ຄັນຍັງບໍ່ທັນໄດ້ເຫັນ ບໍ່ເຫັນໃຜລາວໃນເຮືອນ ໂອ້ ສົງໄສຊິເພິ່ນພາກັນໄປຂ້າງນອກ ຫຼືໄປໃສ ມື້ກ່ອນເພິ່ນຢືມ ກໍເລີຍເອົາມືລົກເອົາ ມັນກໍລົກງ່າຍຢູ່ພີ່ນ້ອງເອີຍ ລົກຫຍ້ານະ ຍັງໜ້ອຍດຽວ. ມີແຕ່ຝົນຕົກເຊົາແລ້ວກໍຊິໄປລົກໃຫ້ມັນແລ້ວຊະ ເພາະວ່າໂອ້ ຊິປູກຜັກແລ້ວ ປູກຜັກໄວ້ກິນແລ້ວເນາະພີ່ນ້ອງເນາະ. ປະມານອັນທິດໜຶ່ງກໍຢູ່ນະ ໂອ້ນຫວ່ານ ຕອນໂອ້ນເມືອມະຫາໄຊວັນທີ 31 ເນາະພີ່ນ້ອງເນາະ ໃນວັນທີ 6 ລະ ປະມານ 2 ອາທິດກໍຈັກວ່າໄດ້ກິນຫາຜັກທີ່ໂອ້ນຫວ່ານ. ໂອເຄເດີພີ່ນ້ອງເດີ ຄລິບນີ້ກໍບໍ່ມີຫຍັງດອກພີ່ນ້ອງເອີຍ ລົກຫຍ້າຊິເຮັດນານຜັກມື້ນີ້ ຝົນກໍຕົກຊະກ່ອນ. ລາໄປແລ້ວເດີພີ່ນ້ອງເດີ ຄລິບນີ້ກໍພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍ.